ສະບາຍດີທຸກຄົນ, ມື້ນີ້ກໍເປັນມື້ອີກມື້ໜຶ່ງເນາະ ທີ່ວ່າເຮົາຊິໄດ້ເດີນທາງໄປເຮັດສູດສັກນຳພໍ່ແມ່ເນາະ ຢູ່ທີ່ບ້ານໃໝ່ໂພນທອງ ຈຳປາສັກເຮົານີ້ເນາະ. ຕົວນີ້ກໍແມ່ນລົດຂອງຂ້າພະເຈົ້າເນາະ ໃຊ້ໃນການເດີນທາງ ເຄື່ອງຂອງຈຳນວນໜຶ່ງຊື້ໄປນຳເນາະ. ເຮົາມາຮອດຫຼັກ 4 ເທົ່ານັ້ນແຫຼະພີ່ນ້ອງ, ຫຼັກ 3 ຫຼັກ 4 ນີ້ແຫຼະ ລົດກໍລັ່ນມາເພ ຈູງມາໄດ້ປະມານຢູ່ 2 ຫຼັກພຸ້ນແຫຼະ. ຊຳຊິເຫັນຮ້ານຊ່າງນີ້ ໂອ້ຍ ເມື່ອຍສຸດໆເລີຍ. ຕອນນີ້ກໍມາພໍ້ຮອດຮ້ານຊ່າງແລ້ວເນາະ ຖືວ່າ ໂອ້ ດີໃຈຫຼາຍ. ພໍມາຮອດຮ້ານເທົ່ານັ້ນ ຊ່າງເພິ່ນຈັດການໃຫ້ເລີຍ ເພິ່ນວ່າຕັດອອກໃໝ່ ເພາະວ່າອາການມັນກໍແມ່ນໂສ້ຕົກເນາະ ລົດເຮົາເອງເກົ່າແດ່ ບໍ່ໄດ້ມີຊື້ລົດໃໝ່ແລ້ວພີ່ນ້ອງ. ໂອ້ ເຈັບເສັ້ນເລີຍ. ເປັນເທົ່າໃດ? ສີ່ຄູ່ ຕົວນີ້ 40 ເປັນ 80 ເນາະ ໄດ້ແສນໜຶ່ງເລີຍ. ສາມໝາກເທົ່າໃດກໍຈະວ່າ? ສາມໝາກ 10 ຄູນເອົາເລີຍເນາະ. ໂອເຄ ພໍແຫຼະ ເອົາສ່ຳນັ້ນແຫຼະ ໄວ້ຖ່າຍຄລິບໄວ້ກ່ອນ ນ້ອງສາວ. ສອງຫົວຈ້ະ. ຊື້ເຄື່ອງແດ່. ແມ່ມີຕົ້ນເປົ່າຢູ່ບໍ່? ເອົາສອງ ໂອເຄ ເອົາສອງຕົ້ນ. ຕອນນີ້ເຮົາມາຢູ່ທີ່ຕະຫຼາດໂພນທອງ ຕະຫຼາດໂພນທອງ ເອົາສອງຕົ້ນ. ມາເດີພີ່ນ້ອງ ມາເດີ ມາເດີ ຊື້ຕົ້ນໄປວັດ ໄປວັດ ຈະນ້ອຍ ໂອ້ຍ ຈະມາຮອດເມື່ອຍຢູ່ນີ້. ລົດເພອີກ ຂ້ອຍມາແຕ່ເຊົ້າພຸ້ນ ລົດເພ. ຕອນນີ້ກຳລັງຕິດຕົ້ນເນາະພີ່ນ້ອງ ຕາມມີພີ່ນ້ອງເຮົາຊ່ວຍ ນີ້ແມ່ນຍາຍເຟື່ອຍເດີ ຍາຍເຟື່ອຍກັບແມ່ຖະໜວນນີ້. ນີ້ກໍຊິແມ່ນພວກນ້ຳດື່ມ ກະນ້ຳສົ້ມນ້ຳຫວານເນາະ ເປັນເຄື່ອງປະກອບເຂົ້າໃນພິທີ ຝ້າຍ ກັບແພຂາວ. Mummy alah nanti. Mummy alah. ແລ້ວ ສຳເລັດແມ່ນບໍ່? ແລ້ວເດີພີ່ນ້ອງ ນີ້ແມ່ນທາງເຂົ້າວັດເນາະ. ຫຼັງຈາກເຮົາເຮັດພິທີແລ້ວແຫຼະ ກໍຊິໄດ້ແມ່ນກັບລະບາດນີ້ ກັບເຮົາ ຕະຂັນ ຫົດແລ້ວກໍບໍ່ເອົາໄວ້ດອກກົກ ເອົາມາຫົດຊື່ໆ ບໍ່ໄດ້ເອົາໄວ້ ແລ້ວ ແລ້ວ ສຳເລັດແລ້ວ ຫົດງ່າຍ. ຖ່າຍແດ່. ໂອ້ຍ ສາກເບຍສາກຫອຍ. ຫຼັງຈາກເສັດພິທີແລ້ວ ກໍຊິໄດ້ກັບແລ້ວພີ່ນ້ອງເດີ ກັບບ້ານແລ້ວ ແດດອ່ອນໆ ພຸ້ນແຫຼະ ກັບຍາຍເພິ່ນສາວ.